ມື້ນີ້ແມ່ນເປັນມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມເນາະ ວັນສິນ 15 ຄ່ຳ ເປັນມື້ຕັກບາດຖວາຍສັງຄະທານ ບຸນເຂົ້າພັນສາເນາະທຸກຄົນ. ກໍເລີຍວ່າຜູ້ຂ້າໄດ້ບັນທຶກວິດີໂອຖ່າຍບັນຍາກາດເນາະ ເພື່ອໃຫ້ໝູ່ຄູ່ໄດ້ເບິ່ງ ຫຼືວ່າເພື່ອນເຟສໄດ້ເບິ່ງນຳເນາະ ບັນຍາກາດທາງວັດບ້ານໂພນໄຊເນາະ ການຕັກບາດຂອງເພິ່ນນີ້ ເຕັມໄປດ້ວຍຄວາມຊຸ່ມເຢັນເນາະ. ເປັນຫຍັງຈຶ່ງວ່າຊຸ່ມເຢັນ? ເພາະວ່າຝົນມັນຕົກຊະດອກ. ຫຼັງຈາກໃສ່ບາດແລ້ວ ຫຼາຍໆທ່ານຫຼາຍໆຄົນເພິ່ນກໍໄດ້ຂຶ້ນມາທີ່ສີມາເນາະ ເພື່ອຂຶ້ນມາກາບພະພຸດທະຮູບເນາະ ເພື່ອມາບູຊາ ມາກາບມາໄຫວ້ພະອົງຕື້ເນາະທຸກຄົນເນາະ. ບໍ່ວ່າຈະເປັນລູກເລັກຫຼານນ້ອຍ ພໍ່ໃຫຍ່ແມ່ໃຫຍ່ ຜູ້ບ່າວຜູ້ສາວ ເຂົາເຈົ້າກໍຂຶ້ນມາກາບ. ແມ່ຍິງກໍຂຶ້ນໄດ້ ຜູ້ຊາຍກໍຂຶ້ນໄດ້ເດີ ມາກາບມາຂໍພອນເນາະ ມາຕັ້ງຈິດອະທິຖານເຂົ້າພັນສາເນາະ ຕະຫຼອດໄລຍະ 3 ເດືອນ. ສ່ວນນີ້ກໍແມ່ນແຜ່ນສິລາຫີນໃນການກາບໄຫວ້ພະອົງຕື້ເນາະ. ໃນນັ້ນເຮົາກໍຂຶ້ນມາກາບຄືກັນທຸກຄົນເນາະ ຫຼັງຈາກທີ່ວ່າໃສ່ບາດແລ້ວບາງຢ່າງນີ້ກໍເລີຍວ່າຂຶ້ນມາເນາະ ມາໄຫວ້. ປົກກະຕິກໍເຮົາກໍໄຫວ້ຢູ່ ເພາະວ່າເຮົາໄຫວ້ພະນຳຄູບາອາຈານເດ້ ເຮົາຢູ່ວັດນະ. ຫຼັງຈາກທີ່ວ່າໄຫວ້ພະເຈົ້າອົງຕື້ແລ້ວ ກໍຊິໄດ້ພາທຸກຄົນນີ້ໄປເບິ່ງບັນຍາກາດຢູ່ຂ້າງນອກ ຫຼືວ່າຢູ່ໜ້າວັດເນາະ ບ່ອນເຂົາເຈົ້າໃສ່ບາດເນາະ. ແຕ່ກໍຍັງມີຢູ່ບາງທ່ານບາງຄົນມານຳຫຼັງ ໃສ່ນຳຫຼັງ ໃສ່ຍັງບໍ່ທັນແລ້ວເນາະ. ນອກຈາກຈະມີຍາດໂຍມອຸປະຖຳ ຫຼືມາໃສ່ບາດຢາດນ້ຳແລ້ວ ກໍຍັງມີຍາດຕິທຳ ຫຼືເຈົ້າສັດທາເພິ່ນເນາະ ມີສັດທາ ຢ່າງເຊັ່ນວ່າມາແຈກນ້ຳປານະ ນ້ຳຫວານເນາະ ກໍມີອາຫານຕ່າງໆທີ່ເຂົາເຈົ້າໄດ້ຮ່ວມກັນອຸປະໂມທະນາເນາະ. ອັນນີ້ແມ່ນການສ້າງຄວາມສຸກອີກແບບໜຶ່ງແຫຼະທຸກຄົນ. ການທີ່ວ່າເຮົາເປັນຜູ້ໃຫ້ເນາະ ການທີ່ວ່າເຮົາເປັນຜູ້ໃຫ້ຜູ້ອື່ນ ເຮົາກະມີຄວາມສຸກ ມີຄວາມອີ່ມເອີບໃຈ ໄດ້ບຸນເນາະ ຜູ້ຮັບກະຊິໄດ້ປະໂຫຍດເນາະ. ບາງຄົນອາດ ການທີ່ທຸກຄົນເຫັນຢູ່ນີ້ນະ ມັນບໍ່ແມ່ນການຊື້ຂາຍແບບຢູ່ທ້ອງຕະຫຼາດເດີ. ອັນນີ້ນະ ມັນແມ່ນການແຈກແບ່ງນ້ຳຈິດນ້ຳໃຈ ການແບ່ງປັນຈາກເຈົ້າສັດທາເພິ່ນເນາະ ແຈກໃຫ້ຟຣີເນາະ. ຜູ້ໃຫ້ ຫຼືວ່າເຈົ້າສັດທານີ້ແມ່ນມີຄວາມສຸກຈາກການໃຫ້ເນາະ ມີຄວາມອີ່ມເອີບໃຈເນາະ ເທົ່າກັບວ່າໄດ້ບຸນເນາະ. ອັນນີ້ແຫຼະເຮົາເອີ້ນວ່າການໃຫ້ ຫຼືວ່າການໃຫ້ທານເນາະ ກໍຄືການສະຫຼະສິ່ງຂອງໃຫ້ຜູ້ອື່ນ. ນອກຈາກຈະເປັນນ້ຳປັ່ນແລ້ວເນາະ ກໍຍັງມີໂຮງທານນ້ຳປານະ ນ້ຳເຕົ້າຫູ້ຫຍັງຕ່າງໆເນາະ ທີ່ວ່າເຈົ້າສັດທາເພິ່ນມາແຈກມາແບ່ງເນາະ. ອັນນີ້ແມ່ນຖ່າຍລັກຖ່າຍຜູ້ສາວເພິ່ນທາງຫຼັງເນາະ ເຈົ້າວ່າເມຍເຂົາ ເຈົ້າວ່າຜູ້ສາວເນາະ ງາມໆເນາະ. ອັນນີ້ແມ່ນຜູ້ຄົນເນາະ ທີ່ເຂົາເຈົ້າລໍຖ້າ ອາດຈະເປັນເຂົ້າປີ້ງ ເຂົ້າຈີ່ບໍ ອາດຈະເປັນຊີ້ນໝູບໍ ກະຫຼາກຫຼາຍຄົນເນາະ ຫຼາກຫຼາຍເຈົ້າສັດທາເພິ່ນມາເນາະ. ໃນທຸກໆງານບຸນໃຫຍ່ເນາະ ເຈົ້າສັດທາເພິ່ນກະໄດ້ມາຮ່ວມຕະຫຼອດເນາະ. ຫາກໃຜຂີ່ກາຍໄປກາຍມາເຫັນຜູ້ຂາຍໝາກກ້ວຍນີ້ ກໍຝາກອຸດໜູນ ຝາກຊື້ຊ່ອຍເພິ່ນແດ່ເດີເນາະ ເປັນຕົ້ນເນາະ. ຣີວິວ ຣີວິວ ຣີວິວຜູ້ສາວນີ້ ຣີວິວຜູ້ສາວ ຫຍອກເອີຍ ໃຫ້ມັນຂຶ້ນເພຈກ່ອນ ຈັກໜ່ອຍມັນປັກງາມໆ. ສ່ວນເຈົ້າສັດທາປີ້ງຊີ້ນໝູນີ້ແມ່ນເຈົ້າສັດທາຫວຍພະຍານາກເນາະ. ໃນໄລຍະເວລາ 3 ເດືອນ ກໍຄືຊ່ວງເຂົ້າພັນສາ ຊ່ວງນີ້ລະມັນເປັນເວລາທີ່ສຳຄັນ ທີ່ວັດ ແລະກະຍາດໂຍມຈະໄດ້ເພິ່ງພາອາໄສກັນ. ດັ່ງຄຳບູຮານເພິ່ນວ່າ ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້. ໄມ້ຄ້ຳນີ້ມັນກໍຈະຊ່ວຍໃຫ້ຕົ້ນກ້ວຍນີ້ຢືນຕົ້ນຢູ່ໄດ້. ໃນຂະນະດຽວກັນເນາະ ຕົ້ນກ້ວຍກໍຊ່ວຍໃຫ້ໄມ້ຄ້ຳນີ້ມີປະໂຫຍດ ແລະ ມີຄຸນຄ່າ. ວັດວາອາຮາມກໍເຊັ່ນດຽວກັນເນາະ ຖ້າຂາດຍາດໂຍມອຸປະຖາກ ການຄ້ຳຊູເນາະ, ບໍ່ວ່າຈະເປັນພັດຕາອາຫານເນາະ, ຄ່ານ້ຳຄ່າໄຟ. ວັດກໍຈະຢູ່ຍາກເນາະ, ພະສົງກໍຈະຢູ່ລຳບາກ. ໃນທາງກົງກັນຂ້າມເນາະ, ຍາດໂຍມກໍອາໄສວັດ, ກໍອາໄສຄູບາອາຈານເປັນທີ່ເພິ່ງທາງໃຈເນາະ, ເປັນບ່ອນທີ່ວ່າສ້າງບຸນເນາະ, ເປັນສະພານທານ ອີ່ຫຍັງຕ່າງໆປະມານນີ້ເນາະ. ສະນັ້ນແລ້ວເນາະ ກໍຂໍອວຍພອນໃຫ້ເຈົ້າສັດທາທັງຫຼາຍນີ້ ຈົ່ງມີສຸຂະພາບເຂັ້ມແຂງເດີ, ຊື້ໄດ້ຂາຍໝານ. ຫຼັງຈາກທີ່ວ່າເຮົາໄດ້ຢືນລໍຖ້າເນາະ ເພື່ອທີ່ຈະໄດ້ກິນຊີ້ນໝູກະດົນເຕີບນະ, ຕອນນີ້ເຮົາກະໄດ້ມາແລ້ວ ກໍຊິກິນໃຫ້ເບິ່ງເນາະ ວ່າລົດຊາດຊິເປັນແບບໃດ. ຈະລອງຣີວິວແລ້ວກະກິນໃຫ້ເບິ່ງເລີຍນະ. ກຳລັງຊິປ້ອນເຂົ້າປາກເລີຍ ຄຳທີໜຶ່ງນະ ກິນ. ໂອ້ ລົດຊາດກະດີເດີ ແຊບເດີທຸກຄົນເດີ ແຊບເນາະ ຫອມ. ຈະໄດ້ ຖ້າຫາກວ່າໃຜມັກການເຮັດຄລິບແບບນີ້ ກໍຝາກກົດໄລ ກົດແຊວິດີໂອໃຫ້ແດ່ເດີ ເພາະໃຫ້ມັນຂຶ້ນຟີດນະ.